າຍດີ, ດຽວນີ້ເຮົາກໍຢູ່ທາງຍ່າງໄປສວນດອກໄມ້ເນາະ, ເຊິ່ງໃຊ້ເວລາຍ່າງໄປປະມານ 5 ນາທີເນາະ, ເຊິ່ງມັນຈະງາມສ່ຳໃດນັ້ນ ໄປເບິ່ງພ້ອມໆກັນເລີຍ ໄປ. ເຮົາມາຮອດເປັນທີ່ຮຽບຮ້ອຍເນາະ, ສວນດອກໄມ້ຢູ່ໃນຫ້ວຍຂວ້າ ໃນຕາດຫ້ວຍຂວ້າເນາະ. ແຕ່ວ່າບາງຄົນອາດຈະຄິດວ່າສວນດອກໄມ້ປາກແຊງນະ, ແຕ່ບໍ່ແມ່ນເນາະ, ສວນດອກໄມ້ຫ້ວຍຂວ້າເນາະ. ໂອເຄ ໄປເບິ່ງພາບລວມໆພ້ອມໆກັນເລີຍ. ໂອເຄ ກ່ອນອື່ນເຮົາໄປເບິ່ງນົກກະຈອກນີ້ເນາະ, ກະຈອກເທດເນາະ. ມານຳເຈນັ້ນເນາະ. ໂອເຄ ເຈນັ້ນທັກທາຍແຟນຄລັບແດ່, ທັກທາຍ FC FC ມີບັກຫຼາຍ. ໂອເຄເນາະ. ນົກກະຈອກແທ້. ອໍ ມັນກິນຫຳຫວາ? ໃຫ້ມັນກິນ. ເຈົ້າ ເຮລໂລ ໂອ້ຍ ຕື່ນ. ເອົາເນາະ ເບິ່ງນົກກະຈອກກິນຜັກເນາະ. ເຮລໂລ ມັນງົງເນາະ. ໂອ້ມາຍກອດ. ອັນນີ້ກໍແມ່ນຄວາຍບັກຕູເນາະ, ເຊິ່ງຄວາຍໂຕນີ້ໜ້າຈະລ້ຽງປະມານ 1000 ປີແລ້ວເນາະ, ເບິ່ງແຕ່ເຂົາເນາະ. ເຮລໂລ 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 ກັບຕະນະໝໍ. ໂອເຄເນາະ, ບັດນີ້ເຮົາໄປເລາະເບິ່ງ ເຮົາໄປເບິ່ງກະຕ່າຍເນາະ ຕໍ່ໄປນີ້. ອັນນີ້ກໍແມ່ນຜັກອອແກນິກເນາະ. ຜັກອອແກນິກ ເບ້ຍດອກໄມ້ເນາະ. ໂອເຄ ໂຕນີ້ແມ່ນ ເຊິ່ງນີ້ແມ່ນກະຕ່າຍເນາະ, ກະຕ່າຍພາສາອັງກິດວ່າ ບໍ່ຮູ້ເນາະ rabbit ເນາະ. Rabbit. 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 ໂອ້ ຍາວເນາະ. ໂອເຄ ອາດຈະເໝັນກຸຍນິດໜຶ່ງເນາະ, ແຕ່ບໍ່ເປັນຫຍັງ ມັນກິນຜັກ. ເຊິ່ງກະຕ່າຍຢູ່ນີ້ເພິ່ນໄດ້ລ້ຽງໃຊ້ເວລາປະມານ ບໍ່ຮອດ 100 ເນາະ, ປະມານ 90 ປີນີ້ແຫຼະ 5000 ໂຕເນາະ. ເຊິ່ງສັດລ້ຽງກໍໝົດແລ້ວເນາະ, ແຕ່ວ່າຕໍ່ໄປນີ້ເຮົາຊິພາໄປເລາະເບິ່ງດອກໄມ້ເນາະ ວ່າມີດອກຫຍັງແດ່ຫຍັງແດ່ເນາະ. ບໍ່ຮູ້ເນາະ ຊື່ເນາະ, ແລ້ວກະໄປເບິ່ງພ້ອມໆກັນເນາະ, ອາດຈະຮູ້ບາງອັນເນາະ. ອັນນີ້ແມ່ນດອກແລັບແຕັບເນາະ, ຕັ້ງຊື່ເອົາ. ບໍ່ຮູ້ຕັ້ງຊື່ເນາະ. ຕາມດ້ວຍດອກເຜິ້ງເນາະ, ແມ່ນຕິນີ້? ແມ່ນດອກເຜິ້ງ ດອກບານຊື່ນ. ດອກບານຊື່ນເນາະ. ອັນນີ້ກໍຕັ້ງເອົາ. ໂອ້ ສຸດຍອດເລີຍເນາະ ຄວາມງາມຂອງດອກໄມ້ເນາະ. ເຂົ້າໄປແຖວໆຫົວກ່ອນເນຍ. ໂອເຄ ສຳລັບໂຕນີ້ເປັນບ່ອນສຳລັບແຂກທີ່ມາທ່ຽວເນາະ ຖ່າຍຮູບເນາະ. ອາດຈະເປັນປ່ອງຢ້ຽມ ຫຼືວ່າແມ່ນຫຍັງອະໄລປະມານນັ້ນແຫຼະ ກໍບໍ່ຮູ້ດີປານໃດເນາະ ມົ້ວໄປເນາະ ເພາະວ່າຈະມີປະເທດຫວຽດນາມເນາະ ປະເທດຄຳໂບເດຍ ມາເລເຊຍ ສິງກະໂປ ແລ້ວກໍຫຼາຍໆປະເທດເນາະ. ເຊິ່ງໂຕນີ້ຈະເປັນຈຸດໜຶ່ງທີ່ໜ້າສົນໃຈເນາະ. ໂອເຄ ແລ້ວກໍສຳລັບຜູ້ໃດມາສວນຫ້ວຍຂວ້າ ຫຼື ສວນດອກໄມ້ຫ້ວຍຂວ້າເນາະ ຂາດບໍ່ໄດ້ເນາະ ໂຕນີ້ເນາະ. I love you ເນາະ ຂ້ອຍອ່ານພາສາອັງກິດບໍ່ຄ່ອຍຄ່ອງປານໃດເນາະ ຫຼືວ່າຂ້ອຍຮັກເຈົ້າເນາະ. I love you. ໂອເຄ ຜູ້ ຜູ້ໃດຢາກມາຖ່າຍກໍຕາມສະບາຍເລີຍເນາະ ຕອນນີ້ເນາະ. ຕໍ່ມາດ້ວຍອີກຈຸດໜຶ່ງເນາະ ຕົວນີ້ອຸທິຍານ ໂອເຄ ເຊິ່ງຕົວນີ້ເປັນໄມ້ໄຜ່ເນາະ ເພິ່ນສານໄວ້ເພື່ອຫຍັງວະ ບໍ່ຮູ້ເນາະ. ໂອເຄ ຜ່ານໄປເລີຍ ບໍ່ຮູ້ເນາະ ອາດຈະເປັນຄວາມງາມອາໄລທຳໄມປະມານນີ້ແຫຼະ. ໂອເຄ ອີກມຸມໜຶ່ງເນາະ ຕົວນີ້ກໍເປັນມຸມໜຶ່ງເນາະ ທີ່ໄວ້ຊົມເວລານ້ຳໄຫຼນອງເນາະ. ໂອເຄ ໂອ້ ວິວຕົວນີ້ງາມຫຼາຍ. ຕົວນີ້ກໍແມ່ນຫຍັງ ຮູ້ໄດ້ເນາະ ເຂົາເຮັດມາກໍຂຶ້ນໄປຕາມວ່າເນາະ ກໍຈະເປັນມຸມສູງເນາະ ທີ່ເຮົາໃຫ້ເຮົາຖ່າຍເນາະ. ກໍງາມເນາະ. ເຊິ່ງສ່ວນທາງຂວານີ້ຍັງອີກບ່ອນໜຶ່ງທີ່ເຮົາຍັງບໍ່ໄດ້ໄປຖ່າຍເນາະ ເຊິ່ງເປັນບ່ອນທີ່ເຂົາເຈົ້າມັກມາເຊລຟີເນາະ ເຊິ່ງຈະເປັນບ່ອນໃດໄປບໍ່ໄດ້ ກໍຄືບ່ອນຫັ້ນເລີຍ. ກໍຄືບ່ອນນີ້ເອງເນາະ ທີ່ເຮົາເວົ້າເມື່ອກີ້ເນາະ. ໂອເຄ ເຊິ່ງມີເຈ້ນຸ່ນຢູ່ນີ້ເນາະ ມື້ນີ້ເຮົາກໍຈະຖ່າຍຮູບເຈ້ນຸ່ນໃຫ້ເບິ່ງເນາະ. ໂອເຄ ໄດ້ລະ ໄປ ເບິ່ງກ້ອງ ເບິ່ງກ້ອງ ໜຶ່ງ ສອງ ໄປ ຍ່າງເລາະອີກສອງສາມບາດແລ້ວກໍກັບ. ແລ້ວມາມີແຕ່ເຮົາສອງຄົນ. ວ່າມາຕອນແລງເນາະ ຄົນເລີ່ມຫາຍແລ້ວເນາະ. ໂອເຄ ກໍມີແຕ່ສ່ຳນີ້ເນາະ ສວນຫ້ວຍຂວາເນາະ ບໍ່ມີຫຍັງ ຖືວ່າໝົດແລ້ວເນາະ. ກໍໂອເຄຢູ່ ສຳລັບຜູ້ໃດຢາກມາທ່ຽວເນາະ. ກໍຂອບໃຈຫຼາຍໆເນາະ ສຳລັບຜູ້ໃດເບິ່ງຄລິບນີ້ຈົນຈົບເນາະ ກໍຢ່າລືມກົດໄລ ກົດ Subscribe ແລ້ວກໍກົດກະລິ່ງໃຫ້ພວກເຮົາເນາະ ເພື່ອຈະເປັນການ ວ່າແນວໃດວະ ກະຕືລືລົ້ນ ການກະຕືລືລົ້ນ ທຸຍ ບໍ່ແມ່ນ ເພື່ອຈະເປັນ ກຳລັງໃຈ ໃຫ້ເຮົາເຮັດຄລິບໜ້າຕໍ່ໄປເນາະ. ໂອເຄ ຂໍຂອບໃຈ ບາຍ.